ຢູ່ພີ່ນ້ອງເອີຍ ບັນຍາກາດຍາມເຊົ້າ. ມື້ນີ້ກໍພໍດີອອກມານາຕາພໍ່ແຕ່ເຊົ້າພີ່ນ້ອງເອີຍ ມາຕັ້ງແຕ່ 4 ໂມງເນາະ. ອັນນັ້ນເພິ່ນເຈັບທ້ອງ ກໍເລີຍອອກມາພີ່ນ້ອງເອີຍ. ກັບມື້ນີ້ກໍເປັນມື້ບຸນແດ່ ເປັນມື້ບຸນ ແລ້ວກະກັບທາງຕາແມ່ເພິ່ນກໍເມືອບຸນ ກໍເລີຍໄປຮັບຕາແມ່ຢູ່ບຸນ ມາສົ່ງຢູ່ນາບາດນີ້ ເພາະວ່ານອນນາຄົນດຽວບໍ່ເຈັບທ້ອງ ເທົ່ານັ້ນກໍ ໂອ້ຍເນາະ. ສຽງໄກ່ຮ້ອງໄກ່ຂັນພີ່ນ້ອງເອີຍເນາະ ບັນຍາກາດຍາມເຊົ້າໆ ໂອ້ຍເນາະ. ປົກກະຕິກໍບໍ່ໄດ້ຄ່ອຍເຫັນບັນຍາກາດແບບຊີ້ພີ່ນ້ອງເອີຍ. ອັນນີ້ມືດໝອກຄັກອີ່ຫຼີອັນນີ້ ປາດໂທ້ ໂອ້ ໝອກກໍນົວຢູ່ພີ່ນ້ອງເອີຍ ບັນຍາກາດຍາມເຊົ້າ. ມື້ນີ້ກໍພໍດີອອກມານາຕາພໍ່ແຕ່ເຊົ້າພີ່ນ້ອງເອີຍ ມາຕັ້ງແຕ່ 4 ໂມງເນາະ. ອັນນັ້ນເພິ່ນເຈັບທ້ອງ ກໍເລີຍອອກມາພີ່ນ້ອງເອີຍ. ກັບມື້ນີ້ກໍເປັນມື້ບຸນແດ່ ເປັນມື້ບຸນ ແລ້ວກະກັບທາງຕາແມ່ເພິ່ນກໍເມືອບຸນ ກໍເລີຍໄປຮັບຕາແມ່ຢູ່ບຸນ ມາສົ່ງຢູ່ນາບາດນີ້ ເພາະວ່ານອນນາຄົນດຽວບໍ່ເຈັບທ້ອງ ເທົ່ານັ້ນກໍ ໂອ້ຍເນາະ ນອນນາຄົນດຽວບໍ່ເຈັບທ້ອງ. ໂອ້ ງາມຄັກອີ່ຫຼີເນາະແມ່ ບາດນີ້. ໂທ້ ບັນຍາກາດຍາມມື້ເຊົ້ານີ້ຫາເບິ່ງໄດ້ຍາກເດ້ພີ່ນ້ອງເອີຍເນາະ ເພາະວ່າປົກກະຕິກໍຕື່ນສວຍກໍບໍ່ເຫັນໝອກເນາະ. ອັນນີ້ໝອກແຮງອີ່ຫຼີນີ້. ເອົ້າ ໃບມັນຄືຕາຍໄວແທ້ນີ້? ໃບມັນເປັນໃບໄຊເດ້. ມັນກຳລັງເລີ່ມໃຫຍ່ ແຕ່ວ່າມັນຖືວ່າມັນໃຫຍ່ຊ່ຳນີ້ບໍ່ ໝາກແຕງນີ້ຫວາ? ເນາະແມ່. ມັນໃຫຍ່ຊ່ຳນີ້ບໍ່ຫວາ ໝາກມັນນະ? ເອົາ ມັນນັ້ນຄືຂຽວຢູ່ເນາະ. ຂຽວມ່ວນນະ. ໂດຍ ໂທ້ ອອກມາແຕ່ເຊົ້າມື້ນີ້ເນາະ. ໂດຍ ໃຊ່ນະ ນີ້ ມັນກໍເລີ່ມໃຫຍ່ນະ ຫຼືວ່າໝາກມັນຊ່ຳນີ້ບໍ່ຫວາ? ເນາະ ເຈົ້າວ່າຊ່ຳນີ້ບໍ່ຈັກເນາະ. ບໍ່ ມັນກໍໃຫຍ່ນຳຢູ່ໃດ໋. ໝາກແຕງພໍແລ້ວແມ່ ພໍແລ້ວ ບໍ່ຜິດຫຼາຍກໍຢ່າ. ເອົ້າ ໃບມັນຈົນນັ້ນແດ່ນະ ປົກກະຕິໃບມັນ ໃບຕີນມັນເປັນ ຈັກມັນເປັນຫຍັງຫຍັງຫວາ ມັນເປັນ ບໍ່ໄດ້ສີດເລີຍ ວ່າຊິສີດຢາ. ເອົ້າ ມັນຄືໝາດໄປແນວນີ້ຊະເນາະ. ມັນເປັນໝາດແບບນີ້ ບໍ່ໄດ້ສີດຢາ ບໍ່ໄດ້ມີແມ່ມີຫຍັງ ມັນຫາກເປັນໝາດແບບນີ້. ບໍ່ໄດ້ສີດຢາເລີຍ ມັນບໍ່ໄດ້ມີແມ່. ເພາະວ່າມາມື້ນັ້ນ ມັນຄືເປັນແນວນີ້ເນາະ ໝາກແຕງ ເປັນນຳພັນມັນບໍ່ເນາະ? ນີ້ຫຍັງວ່ານະ ມັນເປັນຈັ່ງຊີ້ບໍ່ຫວາ? ມັນກໍຄືໃນຮູບນັ້ນແຫຼະຊະເນາະ. ສ່ຳໃນຮູບນັ້ນ ແນວຖ່າຍໃກ້ມັນກໍໃຫຍ່ເນາະ. ມັນຄືໃຫຍ່ຕິ. ອອກມາຕັ້ງແຕ່ເຊົ້າມື້ນີ້ກໍພີ່ນ້ອງໄປຮັບທາງແມ່ຕັ້ງແຕ່ອັນ ເພິ່ນໄປຮັບເອົາເມືອບຸນ ເພາະວ່າເຈັບທ້ອງ ພໍດີມາສົ່ງແມ່ຢູ່ນະ. ສະບາຍດີເດີ. ໂດຍ. ຫາປິດໝາກແຕງກ່ອນ. ພໍແລ້ວ ມື້ນີ້ໄດ້ຫຼາຍແລ້ວນີ້ ປິດໝາກແຕງພີ່ນ້ອງເອີຍເນາະ. ປາດໂທ້ ໂອ້ ແນມໄປທາງໃດກໍມືດໝອກເບິດເລີຍ. ພີ່ນ້ອງເອີຍ ມານອນນາຜູ້ດຽວວ່າເຈັບທ້ອງ ເມືອບຸນ ເມືອບຸນບັດນີ້ ຄືວ່າຖືກປະສົບໂລດເນາະ. ມາອີກ ນອນນາຜູ້ດຽວບັດຖືກປະສົບເຈັບທ້ອງພີ່ນ້ອງເອີຍ. ໂອ້ຍ ເທົ່ານັ້ນກໍໄດ້ ລີມາຕັ້ງແຕ່ເຊົ້າ ຕັ້ງແຕ່ອັນ 4 ໂມງເນາະ ວ່າຊັ້ນກໍໄດ້ ມາຕັ້ງແຕ່ 4 ໂມງ. ພໍແລ້ວ ມັນ ມັນຈະເປັນຫຍັງໃບຕີນມັນຕາຍແບບນີ້ນະ? ປົກກະຕິອັນນັ້ນມັນຈົນແດງແນ່ນະ. ນັ້ນແຫຼະ ຈັ່ງວ່າຫົວມັນແດງແນ່ ວ່າໝາກມັນຊ່ຳນີ້ບໍ່ຈັກ. ໂອ້ຍ ແມ່ນແລ້ວອັນນີ້. ເຈົ້າ ມັນພັນອັນທີ່ວ່າອັນເຮົາປູກຢູ່ນາແຕ່ກີ້ໄດ້ໃຊ່ໄໝ? ມັນບໍ່ມີ ມັນດັບແລ້ວ. ໝາກໃຫຍ່ເດ້ນັ້ນນະ. ໃຫຍ່ນະ ມັນເປັນໝາກແຕງບ້ານຂີ້ມ້າເດ້. ພໍແລ້ວ ພໍແລ້ວ ມັນຫຼາຍເດ້ຫັ້ນ. ພໍແລ້ວ ພໍແລ້ວແມ່. ປາ ຕົ້ນໝາກແຕງຫຼາຍຢູ່ ມັນຫາກໝາກນ້ອຍເນາະອັນນີ້. ມັນກຳລັງເລີ່ມເນຍ. ບໍ່ ພັນ ມັນຕັ້ງພັນມັນເປັນແນວນີ້ ອັນນີ້ນະ ພັນມັນເປັນແນວນີ້. ໂຕນີ້ ຖ້າເຮົາບໍ່ປິດນີ້ ມັນກໍຊິແກ່ໄປຊື່ນີ້. ມັນຊິແກ່ນ້ອຍເດ້. ແຕ່ເຮົາບໍ່ປິດ. ໂອ້ຍເນາະ ບໍ່ໄດ້ຄືໃນຮູບ ຈະໄດ້ໃຊ້ຮູບເພິ່ນນະ ເຫັນບໍ່? ເພິ່ນຖິ້ມເດ້. ເສຍມາເລີຍກະຕິ. ຖິ້ມໄດ້ສອງເພິ່ນກະ. ອໍ ຜູ້ຜັກລາວກໍງາມຊ້ຳເນາະ ຜັກບົວກໍງາມຊ້ຳພີ່ນ້ອງເອີຍ. ໂອ້ຍເນາະ ຊົມຊື່ນ ໂອ້ຍ. ໂທ້ ໝອກແຮງ ໝອກລົງແຮງມື້ນີ້ກໍໄດ້ພີ່ນ້ອງເອີຍ. ຜັກຫອມກໍເປັນຫຼອກໄດ້ເນາະ ຜັກຫອມກໍເປັນຫຼອກໄດ້ຊິດອກ. ບໍ່ໄດ້ເອົາໄປຂາຍບໍ່ແມ່? ບໍ່ໄດ້ເອົາໄປຂາຍບໍ່? ຮະ? ບໍ່ໄດ້ເອົາໄປຂາຍບໍ່? ບໍ່ ມັນຈະລົກມາໃສ່ດິນ ອັນຂາຍກະໝູ່ມັນມັກ ມັນບໍ່ຢາກເປັນລາຄາປານໃດ. ເບິ່ງ ຊິລອງຫຍ້ຳເບິ່ງກ່ອນ. ໂອ້ຍ ຊ່ຳນີ້ແຫຼະ ນີ້ ນີ້ ຢ້ານໝາກມັນຊ່ຳນີ້ ງາມໆ ຊ່ຳນີ້ ຢ້ານຊ່ຳນີ້ແຫຼະ ພໍດີວ່າເຂົາເຈົ້າກິນກັບນັ້ນນະ ເນາະ. ແມ່ນແຫຼະ ຊ່ຳນີ້ແມ່ນີ້ນະ. ແມ່ນພັນໜ່ວຍໃຫຍ່ໆ ເນາະ. ວ່າຈະຊ່ຳນີ້ ມັນເຫຼືອງເດ້ເນາະ. ຍັງຊິກິນຕ້ອງເບິ່ງ ນີ້ຢູ່ ຫຼືວ່າໃນມັນຍັງອ່ອນຢູ່ບໍ່? ມັນກອບຢູ່. ເຮົາຕ້ອງເບິ່ງໃນມັນກ່ອນ. ແຕ່ວ່າໝາກແຕງທຳມະຊາດບໍ່ໄດ້ໃສ່ຢາ. ບໍ່ ຄັນໝາກແຕງມັນໃຫຍ່ນະ ມັນຊິໃຫຍ່ໂລດໄດ໋ແມ່. ມັນມີແຕ່ຝຸ່ນຊື່ໆ ອັນນີ້. ເຮີ້ຍ ນະ ໃນມັນກໍຍັງນ້ອຍຢູ່ນະ. ນ້ອຍຢູ່ບໍ່? ມັນຫາກຳລັງເລີ່ມໃຫຍ່ເນາະ. ແຕ່ວ່າມັນຍັງເລີ່ມໃຫຍ່ຢູ່ ແຕ່ຫົວມັນເຫຼືອງຢູ່ເນາະ. ນະ ໂອ້ ໃນມັນຍັງນ້ອຍຢູ່. ມັນຍັງຊິເລີ່ມໃຫຍ່ຢູ່ຕິ. ບາດມັນໃຫຍ່ແລ້ວມັນຊິໃສ ມັນຊິເປັນເນື້ອ ໃສເນາະ. ອັນກາບເປືອກມັນກໍຊິໃສບາງໆ. ມັນຍັງມີໜາມຢູ່ໄດ໋ນີ້. ຍັງຢູ່ຈ້ະ ຍັງເປັນໜາມຢູ່ນະ. ມັນກຳລັງເປັນ ຄືວ່າເຮົາມາມື້ນັ້ນຍັງບໍ່ໄດ້ເປັນຮອດໝາກເນາະ. ເປັນຢູ່ຫະ ນ້ອຍ ກຳລັງຈໍ່ເດ້ ກຳລັງຈໍ່ມາມື້ນັ້ນນະ. ມັນກຳລັງຈໍ່. ປິດເລີຍ. ຫຍ້ຳໝາກແຕງ ຫຍ້ຳໝາກແຕງກອບໆ ເຂົ້າອີກ. ເພາະມັນເຈັບທ້ອງພີ່ນ້ອງ ກໍເລີຍອອກມາແຕ່ເຊົ້າ. ເຊົ້າ ຄືບໍ່ເຖົ້າກໍຊິພາໄປຫາໝໍວ່າ. ຄັນບໍ່ເຊົາວ່າພາໄປຫາໝໍເດ້ ຄັນບໍ່ເຊົາ. ໄຄແນ່ແລ້ວ. ມາກິນຢາວ່າໄຄແນ່ເດ້. ບໍ່ໄດ້ເຂົ້າຫ້ອງນ້ຳເຈັດເທື່ອແລ້ວວ່າ. ບ້າໂຕ ຢູ່ຜູ້ດຽວເຈັບທ້ອງເນາະ. ແທ້ຢູ່ກັນສອງເຖົ້າ ບັດມີວຽກມີງານນຳບ້ານນຳເມືອງ ບັດຍາກຊິໄດ້ໄປເອົາເລີຍ. ຢູ່ ມັນຈັ່ງໃດດອກເນາະ. ບໍ່ເມືອບັດໃກ້ກັນແບບນີ້ ນ້ອງໃກ້ກັນ. ໂທ້. ຄືນີ້ຫາປິດມາຂາຍໄດ້ແລ້ວ. ໂອ້ຍ ມັນແຕກມັນໃຫຍ່ຫຼາຍ ມັນຢາກຂາຍ. ໄດ້ແລ້ວຊັ້ນນີ້ນະ. ບໍ່ ມັນຍັງອ່ອນຢູ່ເດ້ ອ່ອນຢູ່ເດ້ ບອກເລີຍ. ມັນໃຫຍ່ປານໃດເນາະ. ມັນຍັງໃຫຍ່ປານໃດ. ອັນ ລໍອີກໜ້ອຍໜຶ່ງກ່ອນ. ລໍໃຫ້ມັນໃຫຍ່ກວ່ານີ້ກ່ອນ. ມັນຫາກຳລັງເລີ່ມເລີຍ ກຳລັງເລີ່ມໃຫຍ່. ພໍດີກິນກັບ ປົ່ນກັບລາບໄປຊີ້ນະ ແຊບ. ແຕງນີ້ນະ. ເອົາບໍ່ຂະໜົມນີ້? ເວີຍ ບໍ່ເອົາກໍຢ່າ. ຂະໜົມມາແຕ່ບຸນບໍ່? ຂະໜົມມາແຕ່ບຸນ. ໂອ້ ຈັກມັນຢາຍຫຍັງ ຈັກມັນຢາຍຫຍັງກໍຢາເນາະ. ໄດ້ແລ້ວ ໝາກແຕງນະ. ໄດ້ຢູ່. ຄົງຈະຖ່າຍມັນກ່ອນແລ້ວຈັ່ງຄົງກໍ ຄັກແລ້ວ ຄັກແລ້ວນີ້ນະ. ເມືອແລ້ວປະໄອ້ໄປ. ໄປສົ່ງລູກຊາຍເຂົ້າໂຮງຮຽນເດ້. ເອົາໃຫ້ອານົນກິນໄດ້ເນາະ. ຂະໜົມ ອານົນກິນ. ເຮີ້ຍ ກິນຢູ່ແລ້ວ. ຂະໜົມນີ້ຢູ່ໄດ້ນະ. ຂະໜົມໄກ່ ຂະໜົມແມ່ແຊບ. ນີ້ຂະໜົມເພິ່ນນີ້ ບັດນີ້ມັນຢາບິດເດ້. ແฮ่ບໍ່? ມັນບິດດີດອກ ເປັນແບບນີ້ເນາະ. ຖ້າວ່າມັນບໍ່ເຊົາກໍໄປຫາໝໍ ຖ້າວ່ານັ້ນກໍໂທບອກເດ້ວ່າເນາະ. ໄປດອກ ມັນບໍ່ເປັນດອກ ເຊົາກໍເຊົາແຫຼະເນາະ. ເນາະ ຢານີ້ແຫຼະ ບໍ່ ພໍແລ້ວກະກຳລັງກິນຢາ ແຕ່ຜົມໂທຫາ ເນາະ ມັນບໍ່ທັນໄດ້ເຊົາຄັກ ກໍກິນລົງອີກ ທຸງໜຶ່ງອີກໄດ໋. ກໍມັນຢຸດຖ່າຍແລ້ວກໍໄຄຢູ່ເນາະ. ຕ້ອງໄປຖ່າຍສອງເທື່ອ ຈັ່ງໄດ້ກິນຢານະ. ມັນເຫິງແລ້ວ ມັນກໍຫ້ວຍແລ້ວ ບັດນີ້ອອກນຳຢາເພິ່ນເນາະ. ໃຫ້ແລ້ວບັດນີ້ເນາະ. ຈັ່ງຊິ ຈັ່ງຊິເຮັດໃສ່ສະພາຍ ບອກສະພາຍຊະ. ອ້ດອກ ອັນໄດ້ກິນຢາເດ້ ພວກເຮົາ ບໍ່ ແບບວ່າ ບໍ່ ແລ້ວກໍ ມັນຍັງບໍ່ຕຸດຄັກປານໃດ ກິນໂລດອີກຊຸມໜຶ່ງໄດ້ຢູ່ ຕອນເຮົາເປັນ ເຮົາຍັງບໍ່ໄດ້ກິນຢາເດ້ ບັດນີ້ ກິນເຂົ້າ ບັດນີ້ເຮົາກິນຢາກໍມ່ວຍວ່າມັນຊິເຊົາໂລດເນາະ ມັນກໍເພື່ອມັນ ຄືມັນ ບໍ່ແມ່ນຫຍັງເນາະ ເພື່ອມັນລະລາຍຢາ ລະລາຍຕົວຕິ ດີໂລເດ້ພວກມັນນະ ນັ້ນກໍໄດ້ຍິນໄດ້ສຽງໂທ ໃສ່ລະຕົວນີ້ຫ້ອງນ້ຳ ທັກແຕ່ພໍ່ເນາະ ສະບາຍດີເດີ ຖ້າພໍ່ ພີ່ນ້ອງເອີຍ ສະບາຍດີ ຍັງຢູ່ຫ້ອງນອນຢູ່ ບັດຢູ່ນາຜູ້ດຽວ ເຈັບທ້ອງວ່າເນາະ ໂອ້ຍ ເນາະ ນັ້ນກໍມັນບໍ່ມີໜ້າຫົວນັ້ນນະ ໄປຊີ້ ເອົາຫຍັງໃຫ້ກໍມັນບໍ່ມີໃຈເດ້ ຊິຕາຍຊະ ມັນເມື່ອວານນີ້ ໂອ້ຍ ຂຶ້ນເບິ່ງລົງຂັ້ນໄດ ເອົາກົ້ນຕູດລົງເທື່ອລະຂັ້ນໄດ ລົງເທື່ອທີສາມນະ ລອຍ ເຂົາຊິບໍ່ໄປພັດໄດ້ ເປັນນຳກິນເວີຍ ກິນຊີ້ນນະວະ ຊີ້ນເຂົາມັນເຮັດຄົວຫຼາຍຄົນ ບໍ່ລະ ບາດມັນຊິເປັນແຫຼະ ເຮົາ ມັນ ວ່າຫຼາຍຄົນເດີ ອັນຊິເປັນແນວໃດກໍເປັນ ໃຫ້ຫຼາຍແທ້ນີ້ເນາະ ເອົາໂລດແລ້ວ ແຕ່ງແລ້ວ ເອົາໂລດແລ້ວ ກິນໄດ້ບໍ່ ໄດ້ກິນໄດ້ບໍ່ນີ້ນະ ກິນໄດ້ ກິນຄືນນີ້ເປັນນ້ຳກິນໝາກແຕງ ຈັກກິນເຈັບທ້ອງວ່າ ເອົາ ກິນເລີຍ ແຕງກໍຊື້ກິນຊື້ ມີແຕ່ວ່າເປັນ ມັນຈະວ່າເນາະ ຄັນນີ້ຄັນເຈັບແລ້ວ ຊີ້ນບໍ່ ກິນຊີ້ນບໍ່ ເອົາ ມັນໄລ່ໃສ່ຕົວນັ້ນ ໄລ່ໃສ່ຕົວນີ້ແລ້ວ ບໍ່ຈຳເປັນໄດ້ກິນເນາະ ກິນຫຼາຍ ຈັກໃນໝາກໂມ ຈັກໃນ ຈັກໝາກກະບົກ ຈັກໝາກອັນຕາເວັນ ມັນຕູຫັ້ນ ອັນຊິເປັນແນວນີ້ແຫຼະ ມັນ ກິນອັນມື້ໜຶ່ງບໍ່ໄດ້ນັບວ່າ ບໍ່ຕ່ຳກວ່າ 10 ຢ່າງເດ້ນະ ແຕ່ວ່າ ຢ່າງນີ້ ແຕ່ລະມື້ນະກິນນະ ມັນຫາກຄືວ່າແລ້ວວ່າມັນຊິເຈັບເນາະ ມັນຈະເປັນ ເຮົາ ຄືເຮົາກະ ຕອນນັ້ນນະ ເຮົາກິນຫຍັງກໍ ຕອນເຮົາເຈັບຕອນນັ້ນກະ ປາແດກບອງ ປາແດກບອງ ອັນນັ້ນແຈ່ວດອງນະຕິ ເອົາ ຄຸຍ ຫິວເຂົ້າແຮງແລ້ວ ມັນຜິດກະເພາະເນາະ ຄຸຍກິນ ຄຸຍກິນເບາະ ຄຸຍ ຄຸຍກິນເລີຍ ເຈັບຕອນນັ້ນນະ ໝາກໝີ່ຕິ ຫາ ໝາກໝີ່ກັບເຂົ້າປຸ້ນຕອນນັ້ນກະ ເຮັດໃຫ້ກັນເຈັບທ້ອງ ມັນຜິດແບບໂຕໝາກໝີ່ພຸ້ນແຮງ ໝາກໝີ່ພຸ້ນແຮງ ໝາກໝີ່ນະພິດແຮງ ເຮົາກໍວ່າມັນຊິເປັນແດ່ ແຕ່ເກົ່າກໍເຄີຍກິນຢູ່ໝາກໝີ່ກະ ກິນຢູ່ຫາ ເຮົາບໍ່ກິນໄດ້ ເຮົາ ບໍ່ໄດ້ກິນ ງົວໄປແລ້ວ ກາຈະຄູເທດຢາຊິເມືອວ່າ ວ່າຊິເມືອຮັບທຳໄມ ບໍ່ໄດ້ ອັນ ຢູ່ບໍ່ທັນໄດ້ເກືອບແຈ້ງແລ້ວເນາະ ໂອ້ຍ ຍັງຊິ 3 ໂມງແຮງເນາະ ມາກະ ນີ້ແຫຼະວ່າເຫັນເບີ ໂອ້ຍ ວ່າ ເຫັນເບີຂຶ້ນມາ ຫຍັງເດ້ບາດນີ້ວ່າ ຕອນທີ່ຍັງບໍ່ທັນໄດ້ແຈ້ງຢູ່ວ່າ ວ່າເຈັບທ້ອງໄປວ່າ ເອົາໄປແລ້ວວ່າ ຖ້າບໍ່ເຊົາກໍໄປຫາໝໍແລ້ວວ່າ ກໍແຕ່ 2 ໂມງໄຫວຢູ່ຜູ້ດຽວ ບໍ່ໄດ້ຢູ່ໄດ້ນອນຊ້ຳ ທ່ຽວຢູ່ໄວໆຕິຫວາ ຈັກຢູ່ໃດ ອັນໃດຢູ່ຊານ ຈັກອັນໃດຢູ່ໃນຫ້ອງນ້ຳ ຢູ່ຜູ້ດຽວແລ່ນໄປຊານຕິ ໂອ້ຍເນາະ ໄປບໍ່ ໝ່ອງໃດທັນກ່ອນກໍໄປໝ່ອງໃດກ່ອນນະ ເນາະ ເມື່ອຍແລ້ວຈັ່ງບໍ່ລົງຫ້ອງນ້ຳນະ ໂອ້ຍ ມັນກໍບໍ່ລົງໃນຫ້ອງນ້ຳ ມັນໄປບໍ່ໄຫວ ໄປຫ້ອງນ້ຳກໍຈົນບໍ່ທັນເລີຍຕິ ຫູດັງອູ ອູຄືລົມຢູ່ຫູ ລົມຢູ່ ລົມຢູ່ຫູຕິບໍ່ ລົມຫູແລ້ວບັດນີ້ ເຈັບທ້ອງ ເຈັບທ້ອງ ມັນເປັນແນວນີ້ແຫຼະ ເຈັບທ້ອງ ໄປໃສ ມີແຕ່ເຮົາຊິເມືອກ່ອນແລ້ວບັດ ໄປສົ່ງມາຫຳໄປໂຮງຮຽນ ມີແຕ່ໂທບອກກັນແຫຼະ ຄັນວ່າບໍ່ ອັນນັ້ນກໍ ມັນຫ້ວຍເນາະ ມັນຫ້ວຍເດ້ ໄປໂຮງຮຽນ ມີແຕ່ເຮົາກິນເຂົ້າແລ້ວກິນຢາ ໂອ້ຍ ກາງຄືນ ຖ້າວ່າບໍ່ເຊົາກິນເຂົ້າແລ້ວກິນຢາລົງ ອີກ ຄືທັງຂີ້ທັງຮາກ ນັ້ນນີ້ເນາະ ໂອ້ຍ ຕາຍຜູ້ດຽວພຸ້ນແຫຼະນີ້ ນັ້ນ ເປັນວຽກເປັນງານຫຍັງກັນ ມັນປາກ ມັນລົມອອກເນາະ ໄປປະກັນ ລົມອອກ ກໍຄິດຢູ່ເດ້ ມື້ຄືນນີ້ກໍ ໂອ້ ນອນຜູ້ດຽວ ນອນນາຜູ້ດຽວຫຍັງບໍ່ວ່າ ແຕ່ເກົ່າກໍໂທຖາມຢູ່ນີ້ ໂອ້ຍ ຄືຊິເປັນຫຍັງດອກວ່າ ຄັນວ່າຢູ່ງານບຸນນີ້ຕິ ບັດເຮົາບັດ ວ່າ ໂທຖາມຢູ່ເນາະ ຕອນແລງກໍຍັງຊິເມືອຢູ່ ຄົນໂຕຂັບລົດມາກໍ ບັດວາງໃຈແດ່ ບັດວ່າບໍ່ໂທຫາ ບັດເຈັບທ້ອງ ເອົາ ເຈັບທ້ອງ ເຈັບ ເຈັບ ເທື່ອດຽວຄືມື້ນັ້ນເດີ ວ່າ ໂອ້ຍ ນອນຍາກແທ້ ນອນຍາກແທ້ ມື້ນັ້ນກໍເຫັນວ່າຈະວ່າເປັນກໍເທື່ອດຽວເນາະ ມັນໜາວເນາະ ອາກາດໜາວ ໜາວ ນອນຍາກ ມື້ນັ້ນກໍ ເນຍຜິດເລີຍ ແຕ່ງໄປເລີຍ ເມືອກໍຊິໄດ້ນັ້ນແຫຼະ ສຸໜ້າສຸໃນແລ້ວກໍອາບນ້ຳໄປ ນອນໄປໂຮງຮຽນ ໄປໃສ ພີ່ນ້ອງເນາະ ຕາເວັນຂຶ້ນແລ້ວເນາະ ດຽວວ່າແສນກັບກ່ອນບັດນີ້ ກັບເມືອ ເພິ່ນວ່າໄຄແດ່ແລ້ວເນາະ ໄປ ເມືອກ່ອນເດີພີ່ນ້ອງເອີຍ ບັດນີ້ແຍກທາງໄປໄຮ່ໄປນາທີ່ໃດພີ່ນ້ອງເນາະ ຍາມເປັນຫຍັງເປັນຫຍັງກໍ ໂອ້ ລຳບາກນີ້ແຫຼະ ຄິດກະນິ່ງນຳແບບຊີ້ແຫຼະພີ່ນ້ອງເອີຍ ແນວທາງນີ້ແຫຼະເນາະ ມັນໄປຍາກມາຍາກ ຢູ່ໄຮ່ຢູ່ນາກໍໄດ້ ຍາມເຈັບເປັນນັ້ນນີ້ນີ້ ໂອ້ ລຳບາກ ຄັນຍາມນານີ້ແຮງເລະ ໂອ້ ແຮງທີ່ ແຮງເປັນແນວຄິດຫຼາຍພີ່ນ້ອງເນາະ ຄັນຍາມດຳນານີ້ ວ່າທາງມັນຈະທ່ຽວບໍ່ໄດ້ແບບນີ້ເດ້ ມັນຈະທ່ຽວບໍ່ໄດ້ແບບນີ້ທາງ ມັນຈະ ທາງມັນຈະແບບດຳນາໃຊ່ເດ້ ເພິ່ນແບບດຳໄຮ່ດຳນາໃຊ່ ມັນໄປຍາກ. ປ້າ ໝອກຕົກແຮງອີ່ຫຼີພີ່ນ້ອງເອີຍ ເບິ່ງແດ່ເນາະ ແນມໄປທາງໃດກໍບໍ່ເຫັນ. ເຮົາມີແຕ່ທາງບ່າວແສນຈະຂໍໂຕໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ.